你还记得当年吗？ ມາເຫັນບັນດາສາຍຄູອາຈານ ພວກເຮົາມີຄຳຖາມຫຼາຍທີ່ສຸດ ແຕ່ລະເທື່ອຂຶ້ນຫ້ອງ ພວກສະຫາຍກໍໄດ້ຕອບພວກເຮົາຢ່າງຈະແຈ້ງ ຕອບທັງບົດຮຽນ ຕອບໃຫ້ພວກເຮົາຮູ້ທັງບົດຮຽນ ທັງທິດທາງວ່າຈີນຈະກ້າວໄປແນວໃດຕໍ່ໄປ. ແຕ່ວ່າເວລາດຽວກັນນັ້ນ ຈຸດອ່ອນຈຸດບົກຜ່ອງຂອງໄລຍະພັດທະນາປະເທດ ພັດທະນາພັກມາ ພວກສະຫາຍກໍເຄີຍໃຫ້ພວກເຮົາຮູ້ ເພື່ອໃຫ້ເປັນບົດຮຽນ. ອັນນີ້ເລີຍແມ່ນຄວາມເຊື່ອໝັ້ນເຊິ່ງກັນແລະກັນ ຄວາມເປັນຄອມມູນິດຂອງພວກເຮົານີ້ແຫຼະ. ອັນນີ້ບໍ່ຫຼົງລືມຈັກເທື່ອ. ຂ້າພະເຈົ້າຄິດວ່າຕໍ່ໄປນີ້ ການຮ່ວມມືລະຫວ່າງສອງສະຖາບັນຂອງພວກເຮົາ ຄືສະຖາບັນການເມືອງການປົກຄອງຂອງລາວ ແລະ ໂຮງຮຽນພັກຂອງບັນດາສະຫາຍ ຍິ່ງຈະຮັດແໜ້ນເຂົ້າກວ່າເກົ່າ. ພວກເຮົາຍັງຈະລົບກວນພວກສະຫາຍຫຼາຍຂຶ້ນ ໃນການສົ່ງພະນັກງານຫຼັກແຫຼ່ງມາຮຽນເປັນຊຸດໆນຳບັນດາສະຫາຍ.